ເຈົ້າເຄີຍຖ້າແບບຂ້ອຍບໍ່ ທີ່ວ່າເທຣດໃນອໍເດີທີ່ວ່າເຮົາໝັ້ນໃຈ ແລະກະເທຣດຕາມບົດຮຽນຂອງເຮົາ? ຄືຂ້ອຍເນາະ ຂ້ອຍໄດ້ຖ້າຕະຫຼາດຄ່ອຍໆວ່າ 20 ນາທີໄປແລ້ວເນາະ ຄືອໍເດີນີ້ຂ້ອຍຈະໄປທີ່ 130 ເລີຍເນາະ ຊື້ຂຶ້ນໄປ. ຫັນບໍ່? ໂອ້ຍ ໂອເຄ ເກືອບບໍ່ທັນທຸກຄົນ. ຍ້ອນຫຍັງຈຶ່ງວ່າຊື້ຂຶ້ນໄປໃນອໍເດີນີ້ເນາະ? ກໍຄືເທຣດຕາມບົດຮຽນເນາະ ໃນຮູບແບບແພັດເທີນນີ້ ເຫັນບໍ່? ຂຽວກຶ່ງກິນແດງ ເຮົາຈະຕາມຊື້ ເຫັນບໍ່? ນີ້ກໍຄືກັນເນາະ ຂຽວກຶ່ງກິນແດງ ເຮົາກໍຕາມຊື້ຂຶ້ນໄປ. ອໍເດີນີ້ມັນຈະລົງມາຢອກຊື່ໆເນາະ ມັນລົງມາປະຕິເສດລາຄາຂອງມັນ ປະມານຢູ່ 1 ວິ ດຽວມັນຈະດີດຂຶ້ນເນາະ. ໝັ້ນໃຈທຸກຄົນ ອໍເດີນີ້ເດີ ເຊື່ອໝັ້ນ ເຫັນບໍ່? ສວຍເລີຍ ນີ້ ເຫັນບໍ່? ສາມາດດີດໃຫ້ຂ້ອຍໄດ້ ເພາະວ່າເຮົາເທຣດຕາມບົດຮຽນເນາະ ຕໍ່ໃຫ້ມັນລົງຍາວສ່ຳໃດກໍຢ່າເນາະ 3-4 ວິຂຶ້ນໄປ ດຽວມັນກໍຈະດີດຂຶ້ນໃຫ້ເຮົາເນາະ. ທຸກຄົນເດີ ທຸກຄົນກໍລອງເອົາໄປປັບໃຊ້ເນາະ ຄືເທຣດຕາມຮູບແບບທີ່ວ່າ ຂຽວກຶ່ງກິນແດງ ເຮົາກໍຊື້ ແດງກຶ່ງກິນຂຽວ ເຮົາກໍຂາຍເນາະ. ງ່າຍໆເນາະ ພຽງແຕ່ວ່າເຮົາຖ້າຈັງຫວະ ຄືຂ້ອຍນີ້ ຂ້ອຍຍັງຖ້າອໍເດີທີ່ວ່າໄມ້ລະ 30 ນາທີ 40 ນາທີກໍມີເນາະ ຂ້ອຍນັ່ງຖ້າ ມັນຕົງຕາມບົດຮຽນຂ້ອຍແທ້ໆ ຂ້ອຍຈັ່ງເທຣດ ບໍ່ຕົງຂ້ອຍຈະບໍ່ເທຣດເນາະ. ເຮົາເນັ້ນໃນອໍເດີທີ່ວ່າເຮົາໝັ້ນໃຈ ແລ້ວເຮົາກໍອອກອໍເດີນັ້ນແບບເຕັມແມັກເລີຍເນາະ ຂໍແຕ່ວ່າໝັ້ນໃຈ 100% ແລ້ວເຮົາຈັ່ງອອກເນາະ. ມີແຕ່ວ່າທຸກຄົນກໍເອົາໄປສຶກສາເບິ່ງເດີເນາະ ໃຜທີ່ວ່າຢາກຮຽນຮູ້ກ່ຽວກັບເທັກນິກ ຫຼືວ່າການບໍລິຫານເງິນ ການເທຣດພື້ນຖານ ມີຄົບເນາະ ໃນກຸ່ມຂອງຂ້ອຍຈະມີສອນ ຫຼືວ່າເປັນຕົວຂ້ອຍເອງ ຂ້ອຍຈະສອນຢູ່ໃນສາຍງານຂອງຂ້ອຍເດີ. ຂໍແຕ່ວ່າເຈົ້າມັກຮັກທາງດ້ານການເທຣດ ເຈົ້າສາມາດທັກມາຫາຂ້ອຍໄດ້ ຂ້ອຍຍິນດີໃຫ້ຄຳປຶກສາເນາະ ກ່ຽວກັບການເທຣດ. ມີແຕ່ວ່າກ່ອນທີ່ວ່າເຈົ້າຈະເຂົ້າມາລົງທຶນ ໃຫ້ເຈົ້າສຶກສາໃຫ້ມັນດີໆກ່ອນເນາະ ເພາະວ່າການເທຣດນີ້ມັນມີຄວາມສ່ຽງສູງເນາະ ເວລາເຮົາໄດ້ເຮົາກໍຈະໄດ້ ແຕ່ເວລາເຮົາເສຍ ເຮົາກໍຈະເສຍແທ້ເນາະ. ສະນັ້ນໃຫ້ສຶກສາກ່ອນທີ່ວ່າເຈົ້າຈະເຂົ້າມາລົງທຶນເດີ.